ມື້ນີ້ແຈກະຊິມາຣີວິວຫາຢູ່ຫາກິນ ຫາແນວກິນ ມາເຮັດແນວກິນໃຫ້ທຸກຄົນເບິ່ງຄືເກົ່າເດີ. ເຊິ່ງມື້ນີ້ແຈກະຄືຈະຕ້ອງເຂົ້າປ່າເພື່ອໄປຫາໜໍ່ໄມ້ ຫາເກັບຜັກຫັກໜໍ່ນູ່ນນີ້ນັ້ນ ເພື່ອມາຕົ້ມກັບແຈ່ວແດກງົວຫຼວງພະບາງຄັ້ງແລກເດີ. ຄືຈອຍເຫັນເຂົາເຈົ້າຂາຍແຈ່ວແດກງົວຫຼວງພະບາງ ເຂົາເຈົ້າຂາຍໃນໂຊຊຽວນະ ເຫັນແບບເຂົາກິນເປັນຕາແຊບແຮງ ຈອຍກະເລີຍລອງສັ່ງມາກິນເບິ່ງທຸກຄົນວ່າມັນຈະແຊບສ່ຳໃດແບບນີ້. ແລ້ວຈອຍກະຄືຕ້ອງມາໄປຫາໜໍ່ນູ່ນນີ້ນັ້ນ. ຫຼັງຈາກຈອຍສັ່ງແຈ່ວມາລຽບຮ້ອຍ ຈອຍກະຕ້ອງໄປຫາເກັບຜັກຫັກໜໍ່ເພື່ອມາເຮັດແນວກິນ. ແລ້ວຜູ້ໃດຢາກຮູ້ຂັ້ນຕອນການເຮັດແນວກິນຂອງຈອຍ ຈອຍໄປຫາຫຍັງແດ່ ກະມາເບິ່ງກັນເລີຍເດີ. ສະບາຍດີຕອນທ່ຽງທຸກຄົນ, ມື້ນີ້ຕົກມາສວຍມາ ຈອຍກະຢາກກິນເຂົ້າ ບໍ່ຮູ້ວ່າຈະກິນຫຍັງ ຈອຍກະເລີຍຕ້ອງເຂົ້າປ່າເພື່ອໄປຫາໜໍ່ໄມ້ ຫາເກັບຜັກໝາກແຂ້ງ ໝາກເຂືອນູ່ນນີ້ນັ້ນຫຼາຍຢ່າງ ເພື່ອມາເຮັດແນວກິນໃຫ້ທຸກຄົນເບິ່ງຄືເກົ່າເດີ. ເຊິ່ງມື້ນີ້ກະຄືຈະໄປເລາະຫາເກັບຜັກເພື່ອມາຕົ້ມກັບແຈ່ວແດກງົວຫຼວງພະບາງເດີທຸກຄົນ. ຢ່າງແລກເລີຍຈອຍກະຕ້ອງມາເລາະຫາເອົາໝາກແຂ້ງກ່ອນເດີ. ໝາກແຂ້ງແມ່ນເຮົາບໍ່ໄດ້ປູກເລີຍເດີ ມັນອອກຢູ່ລຽບນາ ມີຫຼາຍແຮງ ແລ້ວກະຊ່ວງນີ້ມັນງາມແຮງມາກ ແຕ່ວ່າໃບມັນຄືວ່າເປັນຊົງຫົດໆລົງ ເພາະວ່າເລີ່ມເຂົ້າລະດູຝົນ ບໍ່ຮູ້ວ່າມັນເປັນຍ້ອນດິນ ຫຼືວ່າເປັນຍ້ອນອາກາດ ຫຼືວ່າຈັ່ງໃດກະບໍ່ຮູ້ ຄິດວ່າມັນໜ້າຈະແກ່ແລ້ວບໍ່ຈັກເດ້ ປະມານນັ້ນແຫຼະທຸກຄົນ. ຫຼັງຈາກຈອຍໄດ້ໝາກແຂ້ງມາລຽບຮ້ອຍແລ້ວ ຕໍ່ມາຈອຍກະຈະຕ້ອງມາຫາຂຸດເອົາໜໍ່ຊ້າງເດີທຸກຄົນ ເພາະວ່າໜໍ່ໄມ້ລະດູຝົນເລີ່ມອອກແລ້ວ. ອັນນີ້ຄືຈະເປັນໜໍ່ໄມ້ຊ້າງທີ່ແມ່ເຖົ້າຂອງຈອຍປູກໄວ້ຕອນຈອຍຍັງເປັນເດັກນ້ອຍເດີ ລາວປູກອ້ອມລຽບນາ. ຕອນນີ້ກະຄືຫາກິນຕະຫຼອດຮອດຍາມມາ ໜໍ່ໄມ້ຊ້າງທຸກຄົນ ຄືແບບວ່າອອກຫຼາຍແຮງເດ້ແຕ່ລະປີນະ. ແຕ່ວ່າອັນນີ້ຫາກະເລີ່ມຕົ້ນ ກະຍັງຊິບໍ່ຫຼາຍປານໃດ ແຕ່ກະພໍມີໃຫ້ເຮົາໄດ້ກິນຢູ່. ມັນດວງໃຫຍ່ນະ ເອົາດວງໜຶ່ງສອງດວງກະພໍກິນແລ້ວ ເພາະວ່າມັນດວງໃຫຍ່ແຮງ. ຫຼັງຈາກເກັບເອົາໝາກແຂ້ງແລ້ວກະໜໍ່ມາລຽບຮ້ອຍແລ້ວ ຕໍ່ມາຈອຍກະຕ້ອງມາເລາະຫາເກັບຜັກຕໍ່. ຜັກອັນນີ້ກະຄືຢູ່ບ້ານຈອຍຈະເອີ້ນຜັກທີ່ຂຶ້ນຕົ້ນດ້ວຍ ຮ ຫານ ແລ້ວກະ ມ ແມວ ເດີທຸກຄົນ. ແລ້ວຕໍ່ມາກະຈະເປັນເກັບໃບມັນກໍແບບນີ້ ຍອດໃບມັນກໍເດີທຸກຄົນ ເພື່ອເຮົາຈະໄປຕົ້ມເດີ. ຫຼັງຈາກໄດ້ຜັກໄດ້ໜໍ່ມາລຽບຮ້ອຍແລ້ວ ຕໍ່ມາຈອຍກະຕ້ອງກຽມມາເອົາຜັກເອົາໜໍ່ອອກຈາກກະຕ່າ ເພື່ອຈະເອົາໄປລ້າງນ້ຳເດີທຸກຄົນ. ສ່ວນຜັກເຮົາກະຄືໄດ້ມາສ່ຳນີ້ເດີ ຜັກແລ້ວກະໝາກແຂ້ງ ໝາກແຂ້ງກະຄືໄດ້ຫຼາຍແຮງຄືກັນເລີຍ ແຕ່ວ່າຈອຍກະເອົາສະເພາະສ່ຳທີ່ເຮົາຈະກິນແຫຼະທຸກຄົນ ເພາະວ່າເຮົາບໍ່ໄດ້ໄປເກັບມາໄວ້ຫຼາຍໆດອກ ເກັບມາໄວ້ຫຼາຍໆມັນຫ່ຽວມາ ມັນກະບໍ່ແຊບ. ແບບນີ້ເຮົາຈະເອົາຫາກິນແບບສົດໆເລີຍສ່ວນຫຼາຍນະ. ຫຼັງຈາກນີ້ເອົາຜັກເອົາຫຍັງອອກໝົດແລ້ວ ຕໍ່ມາຈອຍກະຕ້ອງປອກໜໍ່ໄມ້ເດີທຸກຄົນ. ໜໍ່ໄມ້ກະຄືເອົາມາສອງດວງ ຄືໄດ້ຫຼາຍແຮງນະ. ຄັນເຮົາແກງກິນນີ້ຄືສຳລັບຄອບຄົວໜຶ່ງກິນຄາບໜຶ່ງສອງຄາບພໍດີເລີຍ ໜໍ່ເຂົາດວງໃຫຍ່ເລີຍ ໜໍ່ໄມ້ຊ້າງເດີອັນນີ້ນະ. ອັນນີ້ຄືຈະເປັນໜໍ່ໄມ້ຊ້າງເດ້ ໜໍ່ໄມ້ງາມໆເດ້ທຸກຄົນ ຈະບໍ່ແມ່ນໜໍ່ໃຕ້ດິນຢ່າງທີ່ເຫັນລະ ມັນເປັນໜໍ່ໂຜ່ມາໜ້າດິນລະ ແຕ່ວ່າກະຫວານຄືເກົ່າ ເພາະວ່າຕ້ອງໄປຕົ້ມເດ້. ຫຼັງຈາກໄດ້ມາລຽບຮ້ອຍແລ້ວ ເຮົາກະຄືເອົາມາລ້າງນ້ຳເດ້ທຸກຄົນ ລ້າງນ້ຳໜໍ່ໄມ້ກ່ອນ. ຫຼັງຈາກລ້າງໜໍ່ໄມ້ແລ້ວ ກະຕ້ອງລ້າງຜັກ ລ້າງໝາກແຂ້ງ ໝາກເຂືອຫຍັງແບບນີ້ນະ. ແຕ່ວ່າໝາກເຂືອຈອຍແມ່ນບໍ່ໄດ້ເອົາມາໂປະນຳກັນເດ້ທຸກຄົນ ແລ້ວກະມີໝາກເຂືອຢູ່ແບບນີ້ນະ. ຫຼັງຈາກໄດ້ມາລຽບຮ້ອຍແລ້ວ ຕໍ່ມາກະຄືຈະຕ້ອງກຽມຕົ້ມໜໍ່ໄມ້ກ່ອນທຸກຄົນ. ໜໍ່ໄມ້ກ່ອນເຮົາຕົ້ມ ມັນຈະຕ້ອງເອົານ້ຳໃສ່ ແລ້ວກະຈະເອົາຫົວຂ່າໃສ່ ແລ້ວກະເອົາແປ້ງນົວໃສ່ ແປ້ງນົວໃສ່ ເພື່ອໃຫ້ມັນຈືດໄວ. ຕົ້ມໜໍ່ໄມ້ຢູ່ບ້ານຈອຍ ໜໍ່ໄມ້ລະດູຝົນເຂົາຕົ້ມ ແມ່ນເຂົາຈະບໍ່ໃສ່ເກືອເດ້ ເຂົາບອກວ່າໃສ່ເກືອແລ້ວມັນນານຈືດ ເພາະສະນັ້ນຈະໃສ່ແຕ່ແປ້ງນົວ. ຫຼັງຈາກນັ້ນເຮົາກະດັງໄຟໃສ່ເລື້ອຍໆທຸກຄົນ ຕົ້ມໄປປະມານເກືອບ 1 ຊົ່ວໂມງ ມັນກະເລີ່ມມາຈືດເດ້ທຸກຄົນ ຄືຈືດໄວແຮງນະ ໜໍ່ໄມ້ຊ້າງຍັງອ່ອນແບບນີ້ນະ. ຫຼັງຈາກມັນຈືດແລ້ວ ຕໍ່ມາຈອຍກະຕ້ອງປົງ ແລ້ວກະຈະເອົາມາຕັກໃສ່ຖ້ວຍໃສ່ຊາມເອົາໄວ້ເດີທຸກຄົນ ສຳລັບໜໍ່ໄມ້. ຫຼັງຈາກນັ້ນເຮົາກະຈະເອົານ້ຳໄປຖອກຖິ້ມ ແລ້ວກະເອົານ້ຳໃສ່ໃໝ່ ເພື່ອມາຄ້າງອີກເທື່ອໜຶ່ງ ເພື່ອຈະຕົ້ມຜັກລວກຜັກກັນເດີທຸກຄົນ ເພາະວ່າຈະບໍ່ຕົ້ມນຳນ້ຳໂຕດຽວກັນ ດຽວມັນຈະຫື່ນຄືກັນແບບນີ້ນະ ກະເລີຍຕ້ອງຕົ້ມແຍກນ້ຳແບບນີ້. ຫຼັງຈາກຄ້າງໝໍ້ໄປ ນ້ຳມັນເດືອດແລ້ວ ຕໍ່ມາກະເອົາໝາກແຂ້ງໃສ່ ໝາກແຂ້ງໃສ່ໄປດົນສັກພັກໜຶ່ງ ໝາກແຂ້ງມັນໜ້າຈະສຸກແລ້ວ ກະເອົາຜັກໃສ່ເດີທຸກຄົນ ເພາະວ່າຄັນເຮົາເອົາຜັກເອົາໝາກແຂ້ງໃສ່ມື້ດຽວ ຜັກຈະເລະ ແລ້ວໝາກແຂ້ງຈະຍັງບໍ່ທັນເປື່ອຍແບບນີ້ທຸກຄົນ. ເພາະສະນັ້ນກະເລີຍ ໝາກແຂ້ງມັນນານເປື່ອຍ ກະຕ້ອງເອົາໝາກແຂ້ງໃສ່ກ່ອນ ໝາກແຂ້ງໃສ່ໄປດົນສັກພັກໜຶ່ງ ແລ້ວຈັ່ງເອົາຜັກໃສ່. ຫຼັງຈາກນີ້ຜ່ານໄປດົນສັກພັກໜຶ່ງ ມັນໜ້າຈະສຸກແລ້ວ ຕໍ່ມາກະຈະຕ້ອງປົງ ແລ້ວກະຈະເອົາມາຕັກໃສ່ຊາມເດີທຸກຄົນ ເພື່ອຈະກຽມໄປກິນເດີ. ອັນນີ້ຄືຈະເອົາກຽມໄປກິນເດີ. ກ່ອນຈະກິນໄດ້ ຢ່າງແລກເລີຍ ຈອຍກະຕ້ອງເອົາແຈ່ວອອກມາກ່ອນທຸກຄົນ. ແຈ່ວຄືຈະເປັນແຈ່ວແດກງົວຫຼວງພະບາງເດີ ທີ່ຈອຍສັ່ງມາຈາກເຟສບຸກ JR Walkie ເດີທຸກຄົນ. ອັນນີ້ຄືຈະເປັນແຈ່ວແດກງົວທີ່ຈອຍສັ່ງມາຈາກເພຈເຟສບຸກຂອງ JR Walkie ເດີທຸກຄົນ. ຫຼືຖ້າຜູ້ໃດສົນໃຈຢາກໄດ້ແຈ່ວແດກງົວຫຼວງພະບາງນີ້ ກະສາມາດສັ່ງຊື້ຜ່ານທາງເບີໂທລະສັບ 020 235 21798 ຫຼື 020 767 81771 ໂຕນີ້ໄດ້ເລີຍເດີທຸກຄົນ. ຜູ້ໃດທີ່ສົນໃຈຢາກໄດ້ແຈ່ວແດກງົວ ສາມາດສັ່ງຊື້ຜ່ານທາງເຟສບຸກ JR Walkie ຫຼືເບີໂທລະສັບທີ່ຈອຍ ບອກໄວ້ກ່ອນໜ້ານີ້ໄດ້ເລີຍເດີ. ຄືຈອຍສັ່ງມາກິນຄັ້ງແລກທຸກຄົນ ຄືມັນຈະມີລົດຊາດຄືແບບແຊບແຮງນະ ຈະມີສອງລົດຊາດດ້ວຍກັນເດີ ຄືຈະເປັນລົດຂ່າ ແລ້ວກໍຈະເປັນລົດຖົ່ວເນົ່າເດີທຸກຄົນ. ກໍຄືມີສອງລົດຊາດດ້ວຍກັນເລີຍ ກໍຄືຈະມີລົດຂ່າ ແລ້ວກໍລົດຖົ່ວເນົ່າເດີ. ສຳລັບຜູ້ໃດທີ່ສົນໃຈຢາກໄດ້ກໍສາມາດສັ່ງຊື້ນຳເພິ່ນໄດ້ເລີຍ. ອັນນີ້ຄືຈະເປັນແຈ່ວແດກງົວຫຼວງພະບາງເດີທຸກຄົນ. ແລ້ວພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍຈົບສ່ຳນີ້ ແລ້ວກໍໄປ ບາຍບາຍ ພົບກັນໃໝ່ຄລິບໜ້າເດີ.